ເອີຍ ເອົາ ຈັ່ງໃດກະໄດ້ເບິດເນາະ ເສົາໄມ້ ໂດຍ ຫຼືຊິເປັນເສົາປູນ ກະດີໃຈນຳ ທາງອ້າຍກະໄດ້ ແຕ່ວ່າມີຜູ້ໃຫຍ່ໃຈດີເພິ່ນຊົດຊ່ອຍເຂົ້າມາເນາະ. ໂດຍ ຂອບໃຈ. ໂດຍ ດີໃຈນຳຫຼາຍໆ ເພາະວ່າມັນກະ ໂອ້ຍ ຄືເວົ້າແຫຼະພີ່ນ້ອງເອີຍ ໃນການຈະເຮັດເຮືອນຫຼັງໜຶ່ງເພື່ອຊິແລ້ວນີ້ກະບໍ່ແມ່ນຂອງງ່າຍ. ແມ່ນໆ. ໃຊ້ເງິນຢ່າງຫຼາຍແທ້ເດ້. ເພາະວ່າມັນ ເຄື່ອງຂອງຄູ່ມື້ນີ້ເນາະ ມັນກະແພງ ຄືວ່ານະ ມັນບໍ່ຄືສະໄໝແຕ່ກີ້. ແພງແລ້ວ. ສະໄໝແຕ່ກີ້ນີ້ກະ ໂອ້ຍ ພີ່ນ້ອງເອີຍ ຖືວ່າ ອັນ ບໍ່ແພງສ່ຳນີ້ຫັ້ນນະ ດຽວນີ້ນີ້ ປາດໂທ້ ແພງ. ສຸດຍອດ ຊິວ່າແນວໃດ ເວົ້າແລ້ວກະຄຸຍແລ້ວກະຍາວ. ໂຕມີຜ້າຂຽວຜ້າບັດຢູ່ບໍ່? ໂຕເອົາໄປປົກເດີ ອັນປູນນັ້ນເດີ. ໂດຍໆ. ເຮົາຢ້ານແບບວ່ານ້ຳໝອກມັນຕົກ ຫຼືວ່າຢ້ານຝົນມັນຕົກກາງຄືນ ພັດປຽກແລ້ວພັດຖິ້ມຊື່ໆໄດ໋. ແມ່ນ ມັນແຂງ. ແມ່ນ ມັນແຂງ ຖິ້ມຊື່ໆໄດ້ ເສຍດາຍແຫຼະ. ມີຢູ່ຜ້າບັດ. ເອົາ ນ້ຳກິນບໍ່ນະ? ທັງກິນທັງອາບຢູ່ນີ້ເນາະ. ໂດຍ ສະບາຍດີເດີ ສະບາຍດີ. ເຈົ້າ ເຈົ້າ ນ້ຳກິນກັນຢູ່ນີ້. ໂດຍ. ນ້ຳອາບຢູ່ນີ້ເນາະ. ໂດຍ. ຄັກແລ້ວຊັ້ນບາດນີ້ພີ່ນ້ອງ ໂອ້ຍ ມາອາບນ້ຳບໍ່? ກິນກັນຢູ່ນີ້ເດ້ພີ່ນ້ອງເອີຍ ອາບກັນຢູ່ນີ້. ກິນແລ້ວຢູ່ນີ້ ອາບແລ້ວຢູ່ນີ້ ເນາະ ໝ່ອງດຽວກັນເລີຍ. ໂດຍ. ປາດໂທ້ ໄຫຼຕະຫຼອດ. ສອງສາມຄົນກໍອາບແລ້ວ. ມັນເປັນແນວໃດ? ສອງສາມຄົນອາບນີ້ ຖືວ່າໄຫຼຕະຫຼອດນະ. ນ້ຳອັນນີ້ມັນມາແຕ່ພູເຂົາພຸ້ນບໍ່? ໂດຍ. ອໍ ຄັກແນ່ນີ້ເນາະ ຢູ່ໝ່ອງນີ້ບໍ່? ບາດທາງນ້ອງຫຼອກແຄເພິ່ນວ່າຢາກຕໍ່ອັນນັ້ນນະ ຕໍ່ນ້ຳໄປໃຊ້ຢູ່ເຮືອນນະ ແມ່ນບໍ່? ນ້ຳສາຍດຽວກັນນີ້ບໍ່? ແມ່ນຊິລອດໃຕ້ພຸ້ນເລີຍຫັ້ນເນາະ. ໂດຍ. ມັນຊິໄປຢູ່ບໍ່ພີ່ນ້ອງເອີຍ? ແຕ່ວ່າໂຕນີ້ມັນຕໍ່ມາແຕ່ໃສຊະນີ້? ແມ່ນບໍ່ເສັ້ນນັ້ນນະ? ຂຶ້ນມາຢູ່ເດ້ນະເນາະ ມັນກໍໄດ້ຢູ່ເດ້. ໄດ້ຢູ່ລະຫວາ ເຫັນວ່າກະເນາະ. ອາບນ້ຳໃຫ້ລູກບໍ່? ໂອເຄ ໄປອາບນ້ຳໃຫ້ລູກຊະຊັ້ນ. ເຫັນເພິ່ນຖ່າຍນ້ຳຈວກໆຢູ່ພີ່ນ້ອງເນາະ. ຢາກວ່າ ຮະ? ເຈົ້າຄິດວ່າຈັ່ງໃດຊະ ໃນສາຍຕາເຈົ້າ? ແບະອໍ ໂດນອໍ. ຮະ? ງາມບໍ່? ບໍ່ງາມ. ເຈົ້າວ່າແນວໃດ ງາມບໍ່ ຫຼືຂີ້ຮ້າຍ? ງາມຢູ່ບໍ່? ບໍ່ງາມເຫັນບໍ່? ແຕກແລ້ວ. ແຕກຮະ? ແຕກ. ເພິ່ນບໍ່ໄດ້ພົມຮອດນ້ຳເນາະ ເວລາສາບ ເວລາໂບກນີ້. ໂດຍ. ແຕກອີກເດ້ນະ. ໝົດແຕກຮະ? ຮຽບຮ້ອຍ. ຄັນເປັນແນວນີ້ເຈົ້າວ່າງາມບໍ່? ນ້ອງນີ້ແຫຼະງາມ. ຮະ? ເປັນ ມັນແຕກ. ມັນບໍ່ງາມບໍ່? ມັນແຕກຍັງວ່າງາມຢູ່. ມັນບໍ່ງາມເນາະ. ເອີ ມັນແຕກມັນກໍບໍ່ງາມແຫຼະ. ບໍ່ງາມ. ບໍ່ແຕກກໍງາມເນາະ. ເອີ ຄັນມັນບໍ່ແຕກ ຫຼືວ່າໂບກສາບຈັບເຈືອນີ້ກໍໂອເຄແລ້ວນີ້ ນີ້. ໂດຍ. ໂຕນີ້ແທ້ຈິງມັນນັ້ນຕ້ອງຈັບຫຼ່ຽມ ໂບກໃຫ້ມັນເປັນແບບດຽວກັນເລີຍ ນີ້ ນີ້ ໂຕນີ້ກໍໂບກນີ້ ໃຫ້ມັນເປັນແບບຊີ້ໄດ໋ ບໍ່ຕ້ອງໃຫ້ເຫັນເສົາຫັ້ນນະ. ແມ່ນ. ງາມນັ້ນ. ແມ່ນ. ແບບນີ້ກໍບໍ່ງາມ. ບໍ່ງາມແຫຼະ ມັນຄືຈັ່ງໃດຫັ້ນນະພີ່ນ້ອງ ມັນກໍບໍ່ຄັກປານໃດເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ເລື່ອງຫ້ອງນ້ຳ ເຊິ່ງຫຼາຍຜູ້ຫຼາຍຄົນ ທາງ FC ເພິ່ນເນາະ ກະຊິຮູ້ດີແຫຼະ ຕັ້ງແຕ່ຕົ້ນພຸ້ນແຫຼະພີ່ນ້ອງເອີຍ ຕັ້ງແຕ່ລົງມືເຮັດມືທຳ ເຮັດຫ້ອງນ້ຳນ້ອງກອງມີເນາະ ເພາະວ່າຊ່າງນີ້ກະຄືຮູ້ຫັ້ນແຫຼະພີ່ນ້ອງ ບໍ່ຕູນບໍ່ຢາກເວົ້າຫຼາຍເນາະ ເພາະວ່າຊ່ຳນີ້ກະພໍຮູ້ຈັກແຫຼະ ເພາະວ່າມັນ ຊ່າງນີ້ກະຖືວ່າເອົາແຕ່ໃຈຫຼາຍ ເອົາແຕ່ໃຈແຮງ ຕິຫຍັງກະບໍ່ໄດ້ຫັ້ນນະພີ່ນ້ອງ ຕິຫຍັງກະບໍ່ໄດ້ ຕາມຫຼັກມັນແລ້ວກະແນ່ນອນແຫຼະພີ່ນ້ອງເອີຍ ຜູ້ເຮົາວ່າຈ້າງເນາະ ຫຼືວ່າເຮົາຈ້າງເສຍເງິນແລ້ວ ເຈົ້າເປັນຜູ້ຮັບເໝົາ ຫຼືວ່າມາຮັບງານນຳເຮົາ ມັນແນ່ນອນແຫຼະ ເຮົາຜູ້ເສຍເງິນນີ້ ເຮົາກໍຢາກໄດ້ງາມ ໄດ້ຢາກເຮັດແບບນັ້ນແບບນັ້ນ ກໍຕ້ອງເຮັດຕາມເດ້ພີ່ນ້ອງເນາະ. ຖ້າວ່າບໍ່ເຮັດຕາມນີ້ກໍບໍ່ໄດ້ແຫຼະ. ຖ້າວ່າໜຶ່ງມານີ້ ມັນບໍ່ແມ່ນວ່າເຮົາຊິເຮັດເປັນຂອງເຮົາເອງ ອັນນີ້ເຮົາໄປຮັບຈ້າງໝູ່ ກໍຊິວ່ານີ້ເນາະ. ຄືຊ່ອງຊີ້ແລ້ວນີ້ພີ່ນ້ອງເອີຍ ສົມມັນນີ້ຕ້ອງເທຄານທັບຢູ່ເທິງວົງກົບນີ້ ເພື່ອວ່າຫຍັງວ່າຕິ ໃຫ້ມັນແໜ້ນ ເວລາອັນນັ້ນດິນ ຖ້າສົມມຸດວ່າດິນມັນຊຸດແລ້ວ ມັນກໍຊິບໍ່ມີຮອຍແຕກຢູ່ໝ່ອງວົງກົບນີ້. ເຮົາອາໄສຄານຕົວເທິງເດ້ທັບໄວ້ ອາໄສຄານຕົວເທິງທັບໄວ້. ຄືຂອງບ່າວຕູນບໍ່ແມ່ນຫຍັງ ບ່າວຕູນມີຕົວຢ່າງໃຫ້ເຫັນນີ້ ຄືຈັ່ງຊີ້ ຢູ່ເຮືອນບ່າວຕູນເອງ ບໍ່ໄດ້ເທຄານທັບວົງກົບ ບໍ່ໄດ້ເອົາດິນມັນຊຸດ ມັນວີ ມັນແຕກອອກຕາມເຫີບອັນນີ້ ໂຕຍຶດໂຕວົງກົບນີ້ ມັນໂດດ ໂອ້ຍ ພີ່ນ້ອງ ນີ້ແຫຼະ ມັນຈຶ່ງວ່າເປັນຕົວຢ່າງເລີຍນະ. ເສຍເງິນຫຼາຍກໍຢາກງາມແມ່ນບໍ່? ແນວມັນ ເຮົາເສຍເງິນຫຼາຍເຮົາກໍຢາກງາມ ແຕ່ວ່າອັນນີ້ຈັກວ່າຊິບໍ່ປິດຊ້ຳບໍ່ຈັກນີ້ບໍ່? ຈັກເລີຍ ຖ້າບໍ່ປິດນີ້ບໍ່ໄດ້ເດ້ນີ້ ບໍ່ງາມເດ້ເຮັດແນວນີ້ ເຮັດແບບນີ້ກໍບໍ່ງາມນະນ້ອງ. ແມ່ນ ຕ້ອງເຮັດໃຫ້ມັນເຕັມຈັກເທື່ອ ເສຍເງິນຫຼາຍກໍຢາກງາມເນາະ. ແມ່ນ ຖືກຕ້ອງ ເຮົາ ແຕ່ຢູ່ນີ້ລະລຸງຕິແລ້ວນະ. ໃຊ່ ຢູ່ນີ້ລະລຸງຕິ. ໂອ້ ບໍ່ຜ່ານເດ້ນີ້ ລຸງເວ ລຸງເຮັດ ສົມມັນນີ້ຕ້ອງເຮັດໃຫ້ມັນເຕັມໂລດນີ້. ໂດຍ ໃຫ້ມັນ ກໍ່ໃຫ້ມັນສີ່ຫຼ່ຽມໂລດ. ກໍ່ຊ່ຳນີ້ກໍໄດ້ເນາະນ້ອງເນາະ. ແມ່ນ ກໍ່ອອກມານີ້ ແລ້ວກໍອັນໄປນີ້ ທາງນັ້ນເຕັມເລີຍໂຕນະ. ໃຫ້ມັນໃຫຍ່ໂລດ ມັນຈັ່ງສຳບາຍ. ໂດຍ ອັນນີ້ໂລດເຮັດເອົາເຈາະຢູ່ ບໍ່ກ້າເອົາຈາກເຂົ້າຂີ້ພຸ້ນແຫຼະເນາະ. ເວົ້າຂໍໂທດນຳພີ່ນ້ອງເອີຍ ຢ້ານມື່ນພະລາດລົ້ມລົງຫັ້ນ ໂອ້ ພໍແຮງແຫຼະ. ລຸງຊິຕິແລ້ວ ສາມສີ່ມື້ກໍຍັງມາເຮັດ ຍັງບໍ່ເຫັນຢູ່ຕິ ຄືວ່າຈັ່ງໃດພີ່ນ້ອງ. ເບິ່ງຕັດໄມ້ກໍຈະບໍ່ໄດ້ຕົງເລີຍ ເບິ່ງນີ້ ເພິ່ນເອີ້ນວ່າຊ່າງສະໝັກດິນແລ້ວແຫຼະແນວນີ້ FC ເພິ່ນກໍຍັງວ່າຢູ່ນີ້. ອັນທີ່ບ່າວຕູນໄດ້ຖາມໄປມື້ນັ້ນນະ ບໍ່ແມ່ນວ່າບ່າວຕູນອັນໂທດນ້ອງເພິ່ນພີ່ນ້ອງ ບໍ່ແມ່ນ ເພາະວ່າກະຢູ່ໃນຊ່າງນີ້ແຫຼະເນາະ ຊ່າງທີ່ເພິ່ນເຮັດນັ້ນແຫຼະ ດ້ວຍຄວາມທີ່ບໍ່ຮອບຄອບ ຫຼືວ່າບໍ່ລະອຽດ. ເບິ່ງນີ້ ມັນກໍບໍ່ຄັກພີ່ນ້ອງ ເບິ່ງນີ້ ແຕ່ລະອັນກຽນ ຂະໜາດກຽນໄມ້ຊື່ໆກໍຍັງບໍ່ຕົງເລີຍນະ ຈັກຊິວ່າແນວໃດ. ນີ້ ຄືປູນຝັ່ງນີ້ ຄຳວ່າໄລ່ຂຶ້ນແລ້ວກໍລໍໃຫ້ມັນໝັ້ງ ແລ້ວປັ່ນໃຫ້ມັນແຫ້ງໄຄຢູ່ ປັ່ນໃຫ້ມັນກ້ຽງລະອຽດຈັບເຈືອ. ແຕ່ອັນນີ້ປະໄວ້ນີ້ຕ້ອງໄດ້ຂຶ້ນປູນໃໝ່ເດ້ນີ້ ຕ້ອງໄດ້ຂຶ້ນປູນໃໝ່ແລ້ວແກ້ອີກນີ້ ນີ້ ຂຶ້ນໄວ້ມັນແຫ້ງແລ້ວພັດບໍ່ໂບກ ບໍ່ປັ່ນໃຫ້ມັນກ້ຽງເນາະ ມັນກໍເສຍໄປຊື່ແຫຼະນັ້ນ. ແຕ່ວ່ານັ້ນແຫຼະ ເພິ່ນມາເຮັດຢູ່ບັດໜ້ານີ້ແມ່ນຂຶ້ນປູນອີກ ແລ້ວກໍປັ່ນບັດນີ້ ໃຫ້ມັນໝັ້ງມັນແຫ້ງ ແລ້ວປັ່ນໃຫ້ມັນກ້ຽງບັດ ເສຍໃຫ້ສອງຮອບນີ້ເນາະ. ຊິວ່າແນວໃດພີ່ນ້ອງເນາະ ປະມານນີ້ ຫ້ອງນ້ຳເຮືອນນ້ອງກອງມີ ເວົ້າໃສ່ນ້ອງເລີຍ ບໍ່ຢາກໃຫ້ທາງທີມງານເຂົ້າມາວຸ່ນວາຍເດ້ວ່າຊັ້ນ. ມັນບໍ່ວຸ່ນວາຍບໍ່ໄດ້ແຫຼະພີ່ນ້ອງເນາະ ເພາະວ່າໜຶ່ງມາມັນເປັນງານທີ່ເຮົາຈ້າງ ແລ້ວເຮົາກໍຕ້ອງມາເບິ່ງມາຄວບຄຸມ ເພື່ອວ່າຫຍັງຕິ ຄືຈັ່ງຊີ້ແຫຼະ ສົມມຸດວ່າເຮັດບໍ່ຖືກ ເຮົາກໍຕ້ອງຕິຕ້ອງເຕືອນ ບໍ່ເຮັດໃຫ້ເຮົາແບບຊີ້ ບໍ່ມັກບໍ່ຄັກເດີ ປ່ຽນໃຫ້ເຮົາໃໝ່ ແກ້ໃຫ້ເຮົາໃໝ່ ມັນກໍຕ້ອງແນວນີ້ຢູ່ແລ້ວພີ່ນ້ອງເນາະ. ຖ້າສົມມຸດວ່າເຮົາບໍ່ບອກບໍ່ຕິ ເຮັດເອົາແຕ່ໃຈເພິ່ນນີ້ ມັນກໍບໍ່ໄດ້ ຄືວ່າແຫຼະເນາະ. ບໍ່ແມ່ນຊື້ປູນມາເພີ່ມອີກບໍ່ຈັກນີ້ບໍ່? ຊື້ປູນມາເພີ່ມອີກສີ່ສອບ ບໍ່ໄດ້ຫາເອົາຜ້າມາມຸງເນາະ ກອງມີ ໃຫ້ກອງມີເອົາຜ້າ ຫຼືວ່າເອົາຫຍັງມາປົກໄວ້ ນ້ຳໝອກຍາມກາງຄືນນີ້ແຮງຄືຫຍັງນີ້ ມັນປຽກນີ້ຖິ້ມຊື່ໆເດ້ນີ້ ຖ້າມັນປຽກນີ້ ຕ້ອງຫາເອົາຜ້າມາ ມັນແຂງ ແຂງ ແມ່ນ ຖ້າມັນແຂງແລ້ວມັນໃຊ້ງານບໍ່ໄດ້ເລີຍແຫຼະ ເສຍຖິ້ມຊື່ໆ. ເພາະສະນັ້ນລະຫາເອົາຜ້າມາປົກໄວ້ ເອົາຜ້າມາຄຸມໄວ້ ເຮົາຢ້ານຝົນຕົກ ຝົນຕົກແຮງຄັກ ຮຽບຮ້ອຍ ຝົນຕົກນະ ຍັງແຂງ ຮຽບຮ້ອຍເລີຍແຫຼະ ສີ່ສອບ ບໍ່ຮູ້ວ່າສອບເທົ່າໃດ ລາຄາເທົ່າໃດນີ້? ບໍ່ຮູ້ຄືກັນ. ເອື້ອຍບໍ່ຮູ້ ຜູ້ສາລາບໍ່ຮູ້. ໂອ້ ແຮ່ຊາຍ ຄົນບ້ານນອກ ແຮ່ຊາຍເນາະ ຫີນແຮ່ຊາຍນີ້ ຄືຈັ່ງວ່າເຫັນເພິ່ນເອົາອີ່ຫຍັງໄປຮ່ອນນະ ເອົາຕາໜ່າງບໍ່? ຕາໜ່າງຮູໃຫຍ່ໆນະ ຮ່ອນນະ. ມື້ນີ້ກໍຍັງບໍ່ເຫັນມາອີກ ຊ່າງກະ ສອງສາມມື້ກໍບໍ່ຢອກ. ພີ່ນ້ອງເພິ່ນກໍຍັງແຊວຢູ່ ຊ່າງບໍ່ຕິດອັນຢາບ້າວ່າຊັ້ນ ບໍ່ໄດ້ສູບຢາບ້າແລ້ວບໍ່ມາວ່າຊັ້ນ. ໂອ້ຍ ຊິວ່າແນວໃດພີ່ນ້ອງເອີຍ ອັນນີ້ບໍ່ທົນ ບໍ່ຂໍອອກຄວາມຄິດເຫັນຊະເນາະ ເພາະວ່າແລ້ວແຕ່ເພິ່ນຫັ້ນນະ. ເພາະວ່າເລື່ອງນີ້ເນາະ ມັນກໍຄືເວົ້າຫັ້ນແຫຼະ. ດຽວໃຫ້ນ້ອງເພິ່ນຫາເອົາຫຍັງມາປົກອັນນີ້ກ່ອນພີ່ນ້ອງເອີຍ ເອົາແນວມາປົກອັນປູນໄວ້ກ່ອນເນາະ ເພາະວ່າຍາມມັນແຂງ ຖ້າມັນປຽກແລ້ວກໍ ໂອ້ຍ ອັນຕະລາຍພີ່ນ້ອງ ເສຍຂອງຊື່ໆເນາະ. ເພາະສະນັ້ນແລ້ວ ຜູ້ໃຫຍ່ໃຈດີເພິ່ນຊົດຊ່ອຍມາ ເຮົາກໍຕ້ອງເບິ່ງແຍງຮັກສາເອົາເນາະ ເພາະວ່າມັນສຳຄັນພີ່ນ້ອງເນາະ. ເສຍດາຍເງິນຜູ້ໃຫຍ່ເພິ່ນເນາະ. ເອົາ ມາບາດນີ້ ໂອ້ຍ ລາວຕົກໃຈ ແມ່ນຫຍັງ? ລາວຕົກໃຈ ລາວຕົກໃຈນະ ຕົກໃຈຫຍັງລະ? ຈວດດີບໍ່? ເອີຍ ເນາະ ເອົາ ສະບາຍດີລະ ສະບາຍດີອີກຮອບໜຶ່ງເດີ. ໂດຍ ສະບາຍດີ ສະບາຍດີ. ມາຈວດທາງຫຼັງລະເບົາ. ໂອ້ ບໍ່ເຫັນບໍ່? ໂອ້ຍ ຕົກໃຈເບິດ ບໍ່ເຫັນແລ້ວ ມາແຕ່ກົ້ມເບິ່ງໂທລະສັບຢູ່. ມາທາງໃດ? ໂຄ້ງມາຢູ່ນະ. ອັນໃດກໍ ແມ່ນວ່ານັ້ນໃຫ້ໄປຖ່າຍເຮືອນລາວ. ກ້ວຍຫຍັງນະບ່າວເອີຍ? ອັນນີ້ນະ ກ້ວຍຫອມທອງ ບິດລູນ ກ້ວຍລູນ ບິດລູນ ບິດລູນ ເຈົ້າເອີ້ນນັ້ນບໍ່? ເຈົ້າເອີ້ນ. ໝາກອັນໃຫຍ່ໆຫັ້ນລະວ່າ ເວລາມັນສຸກແລ້ວກໍເຫຼືອງລະວ່າ. ໂດຍ. ຖ້າວ່າກ້ວຍສຸກຂຽວນີ້ ເວລາສຸກນີ້ກໍບໍ່ເຫຼືອງເດ້ ຖ້າມັນສຸກນີ້ກໍບໍ່ເຫຼືອງ ກ້ວຍສຸກຂຽວ. ໂອ້ຍ ຕົວນີ້ນະ ບໍ່ຮູ້ ມັນຊິເປັນ ເຫຼືອງຢູ່ເດ້. ເຫຼືອງຢູ່ບໍ່? ໂດຍ. ຄຳເຫຼືອງນະ ສະແດງວ່າບໍ່ແມ່ນກ້ວຍສຸກຂຽວ. ຄຳກ້ວຍສຸກຂຽວນີ້ໝາກໃຫຍ່ຄືກັນແບບຊີ້ ແຕ່ວ່າມັນສຸກນີ້ບໍ່ເຫຼືອງ. ກ້ວຍເຕັມ ມັນແບບນີ້ແມ່ນບໍ່? ແມ່ນ. ຢ້ານນັ້ນ ໝາກກ້ວຍນັ້ນເຂົາເອີ້ນຢ້ານກ້ວຍໄຂ່. ກ້ວຍຫຍັງເກາະ? ກ້ວຍໄຂ່. ແມ່ນ. ບໍ່ແມ່ນກ້ວຍໄຂ່. ແມ່ນກ້ວຍໄຂ່. ກ້ວຍໄຂ່. ກ້ວຍໄຂ່ ກ້ວຍໄຂ່. ບໍ່ແມ່ນກ້ວຍໄຂ່. ແມ່ນບໍ່? ບໍ່ແມ່ນ ເພື່ອນໄຂ່ ກ້ວຍງາມກໍເອີ້ນ ກ້ວຍ ເພື່ອນລູນ ເພື່ອນລູນ ເພື່ອນລູນ. ບໍ່ແມ່ນ ເພື່ອນລູນ ເອີ້ນອັນນີ້ເນາະ. ເພື່ອນ ສະບາຍດີ ສະບາຍດີລະ. ພາກັນຊິພາກັນໄປອາບນ້ຳບໍ່? ໄປຊັ້ນ ໄປອາບນ້ຳໂລດຜູ້ໄປ. ເອົາ ດຽວທາງລາວບ່າວຊິໃຫ້ທາງນ້ອງກອງມີເພິ່ນເອົາຜ້າບັດ ຫຼືວ່າເອົາອີ່ຫຍັງມາປົກອັນນີ້ໄວ້ກ່ອນ ຢ້ານນ້ຳໝອກຕົກຖືກແລ້ວປູນມັນຊິແຂງ. ຢ້ານເວລາຟ້າລົງຝົນຕົກກາງຄືນ ບັດເຮົາຢ້ານບໍ່ຊວນຫົວເມືອແລ້ວມັນປຽກຊື່ໆເດ້ເນາະ. ຊິໄປອາບນ້ຳບໍ່ເຈົ້າກະ? ຈັກໜ້ອຍກ່ອນ ໃຫ້ມັນຄ່ຳກວ່ານີ້ກ່ອນ. ຖ້າຢາກໃຊ້ຫ້ອງນ້ຳກໍບໍ່ແລ້ວຈັກເທື່ອວ່າຕິ. ແລ້ວເລີຍແມ່ນອາບນ້ຳຢູ່ຫ້ອງນ້ຳເນາະ ຈັກສະບາຍເນາະ. ແມ່ນຄວາມ. ໄດ້ຫຍັງກິນເຂົ້າແລງມື້ນີ້? ແລງ ໂອ້ ບໍ່ມີຫຍັງ ບໍ່ມີຫຍັງ. ອີ່ມແລ້ວ ອີ່ມແລ້ວ. ກິນຫຍັງຈັ່ງວ່າອີ່ມ? ກິນຕຳບັກຫຸ່ງນະ ບໍ່ຍາວຕຳນະ. ໂອ້ ແລ້ວເລີຍບໍ່ນະ? ສະບາຍເນາະ ກິນງ່າຍອີ່ຫຼີ. ມື້ວານນີ້ກໍອົດເອົາ ບໍ່ມີຫຍັງກິນ. ໂອ້ຍ ກະວ່າກະເວາະ ມື້ວານນີ້ອົດເອົາ. ມື້ວານນີ້ກໍອີ່ມແລ້ວ ກິນອັນນັ້ນ. ກິນອັນໃດ? ມື້ວັນອັນນັ້ນນະ ວັນສຸກກໍບໍ່ໄດ້ກິນອີ່ຫຍັງ. ອົດ ອົດອີກ. ໂອ້ຍ ຈ່ອຍແທ້ໆບາດນີ້. ມື້ວານນີ້ນະ ອີ່ມກິນອັນນັ້ນ. ກິນຫຍັງນະ? ລືມຊ້ຳ. ລືມຈ້ອຍ. ເອົາ ບອກຫຼານສາວ ເຈົ້າໄປໃສຫຼານສາວເຈົ້າຢູ່ໃສ? ໂອ້ ນັ້ນ ຂ້ອຍຫິວເຂົ້າ ຫິວເຂົ້ານະ ອີ່ມ ເບົາລີໃຫ້ຂະໜົມ ແລະ ອັນນັ້ນ ກິນໝາກ ໝາກ ໝາກ ໝາກມັນເຜົາ ໝາກມັນເຜົາ ກໍເລີຍອີ່ມ. ເອີຍ ໃສຫຼານສາວເຈົ້ານີ້ ຢູ່ທາງໃດ? ຮະ ຢູ່ທາງໃດລະ? ມາຍິນດີນຳເພິ່ນກ່ອນນາເນາະ. ມືດແທ້ເດ້ເຮີ້ຍ. ມືດແທ້. ໃຊ້ໄຟຄືບໍ່ຕິດຈັກເທື່ອ? ໄຟຍັງບໍ່ຮອດເວລາມັນບໍ່? ປາດໂທ້ ຄ່ຳແລ້ວ. ຈັກໂມງ? 7 ໂມງ 6 ໂມງ. ສະບາຍດີ. ໂດຍ ສະບາຍດີຕູ້ ສະບາຍດີ. 6 ໂມງເຄິ່ງແຫຼະ. ຈັກໜ້ອຍມັນດຸກ 7 ໂມງພຸ້ນນະ. ໂອ້ຍເນາະ ໂພດໂພແຫຼະອັນນີ້. ບໍ່ມີໄຟ ມັນກໍງຸ້ມເດ້ໂດຍເນາະ. ຄືຈັ່ງວ່າອັນນັ້ນບໍ່ ເບິ່ງທາງອ້າຍຊິຖາມເບິ່ງແດ່. ເອົາ ນິບໄມແດ່ຈັກໜ້ອຍ. ຄືຈັ່ງວ່າເຫັນອັນນັ້ນບໍ່ ທາງບ່າວບຸນສາລະວັນບໍ່? ໂດຍ. ເພິ່ນມີງົບຈະອັນເຮັດເຮືອນບໍ່ເຮີ້ຍ? ຮະ ແມ່ນບໍ່? ວ່າຊິຊື້ເສົາໃຫ້. ອໍ ເສົານີ້ເສົາໄມ້ຫຼືເສົາປູນ? ທຳອິດຫັ້ນລະວ່າເສົາປູນ. ບັດນີ້ທາງບ່າວບຸນວ່າ ປຶກສາທາງທີມງານວ່າຊື້ເສົາໄມ້ເອົາ. ເອົາເສົາໄມ້ເອົາ. ໂດຍ. ອໍ ເສົາໄມ້ກັບເສົາປູນ. ຊື້ຈັກເສົາ? 12. 12 ເສົາ. ທຳອິດຫັ້ນລະວ່າ 12 ເສົາປູນ. 12 ເສົາເປັນເສົາປູນ. ໂດຍ. ແລ້ວບັດນີ້ແຫຼະ ປ່ຽນເປັນເສົາໄມ້ ປ່ຽນເປັນເສົາໄມ້. ປ່ຽນອີກ ເຂົາເພິ່ນປ່ຽນວ່າເອົາເສົາໄມ້ອີກ. ເສົາໄມ້ກໍດີຄືກັນ ເສົາໄມ້ກໍ ກໍແລ້ວແຕ່ເພິ່ນ ທົນທານດີ ເສົາໄມ້ກໍໄດ້. ແຕ່ວ່າເພິ່ນ ຊາວກອງມີຈິດໃຈຂອງລາວນັ້ນ ຢາກໄດ້ດິນ ອັນເຮືອນດິນຢູ່. ອໍ ຢາກໄດ້ເຮືອນຊົງໂມເດີນນີ້ບໍ່? ຊົງກໍ່ນີ້. ໂດຍ ເຮືອນກ່ອນແຫຼະ. ເອົານາ ເສົາເຮືອນໄມ້ເຮົາກະຊົງໂມເດີນຄືກັນ. ໄດ້ ເຮືອນໄມ້ກໍໄດ້ ເນາະ. ໂອ້ ຄັກເດີ ຊິບອກໃຫ້ ຕ້ອງຍ່ອງຢູ່. ອັນນີ້ກະ ຢາກໄດ້ຮ້ານ ຄັນໄດ້ເຮືອນ ຢາກໄດ້ຮ້ານ ຕັ້ງຮ້ານເລີຍ. ຢາກເຮັດເຮືອນ ແລະ ຮ້ານຢູ່ໃນຫັ້ນບໍ່? ແມ່ນ. ໂດຍ. ໝ່ອງດຽວກັນເລີຍ. ເອົາ ເລີຍ ນອນເລີຍ ແລ້ວນັ້ນນະ. ໂຕຊິຂາຍຫຍັງເຮີ້ຍ? ຂາຍຂອງກິນ. ຂາຍຂອງກິນ. ໂດຍ. ກໍອາຫານສົດນີ້ບໍ່? ຂະຕົ້ມຂະໜົມ ພວກເຫຼົ້າຢາປາປີ້ງນີ້ແຫຼະເນາະ. ໂດຍ. ຂາຍໄດ້ ເຮົາຂາຍໄດ້ແລ້ວເນາະ. ໂອ້ຍ ຫົວເດ້ ໝັ້ນໃຈ ໝັ້ນໃຈບໍ່ວ່າຂາຍໄດ້? ໝັ້ນໃຈຂາຍໄດ້. ຕອນເງິນຖືກຢູ່ບໍ່ເດ້ບາດນີ້? ຖືກແລ້ວເນາະ. ໃສ່ສະໝອງຈຳເອົາ. ເປັນຜູ້ຫົວ ໂອ້ຍ ເບິ່ງ ຊິຕົວຢ່າງໃຫ້ເບິ່ງນີ້ ສົມມຸດວ່າ 100,000 ຊື້ໄປ 35,000 ນີ້ ທອນເທົ່າໃດ? 100,000 ຊື້ 35 ຍັງເຫຼືອ 65. ຖ້າສົມມຸດ 100,000 ຊື້ 28,000 ເດ້ ທອນເທົ່າໃດ? ຊື້ 28,000 ກໍທອນ 72 ຖືກບໍ່? ຖືວ່າຜ່ານຢູ່ ຖືວ່າຜ່ານຢູ່ເນາະ. ໂຕຮຽນເນາະ ໃສບໍ່ລະ ອ້າຍລືມຖາມ. ເຮົາບໍ່ໄດ້ຮຽນ. ໂຕບໍ່ໄດ້ຮຽນ? ບໍ່. ວ້າວ ບໍ່ນີ້ 2 ບວກ 4 2 ບວກ 4 6. 8 ບວກ 9 8 ບວກ 9 ກໍເປັນ 17. ມັນດັງແລ້ວກໍມີ ບໍ່ທຳມະດາເດ້. ເກັ່ງ ເກັ່ງ ເກັ່ງ. ມັນບໍ່ໄດ້ຮຽນນະ. ບໍ່ໄດ້ຮຽນຕົວນີ້ ບໍ່ ບໍ່ໄດ້ຮຽນກໍເຈົ້າ. ໃຊ້ສະໝອງ ໃຊ້ຄວາມຈຳເອົາບໍ່ເຮີ້ຍ? ໃຊ້ຄວາມຈຳເອົາ. ນ້ອງມັນນັ້ນຮຽນ ຮຽນນັ້ນ. ຄວາມຈຳດີໄດ໋ ຄັນບໍ່ຮຽນຈະເປັນ. ຂຽນໄດ້ບໍ່? ຂຽນບໍ່ໄດ້ ແຕ່ວ່າໃຫ້ໄດ້ເລກໄດ້ເບີນີ້ເປັນເບິດ. ເປັນ. ຫາກສ່ວນຫຼາຍເດີ ທີ່ທາງບໍ່ຕູນກໍເຄີຍເຫັນຄືກັນ ກໍມີຄົນ ຄົນຢູ່ໃນບ້ານນີ້ ເປັນນ້ອງໃພ້ເຮົານີ້ແຫຼະ. ໂດຍ. ນ້ອງ ອັນວ່ານ້ອງໃພ້ ຫຼືວ່າເປັນເມຍຂອງນ້ອງຊາຍຂອງເຮົານີ້ ນ້ອງຊາຍທາງເມຍດອກ ພີ່ນ້ອງເອີຍ. ລາວກໍບໍ່ເປັນໜັງສື ແຕ່ວ່າໄປເປັນອັນນີ້ ໄປເປັນເຫຼັກຮັບອໍເດີ. ໂດຍ. ຢູ່ຮ້ານກ໋ວຍຕຽວ ຮ້ານກັບຮ້ານອາຫານນີ້ ໄປຮັບເວລາລູກຄ້າເພິ່ນມາລະ ເພິ່ນສັ່ງວ່າ ເອົາໝີ່ເສັ້ນນັ້ນເສັ້ນນີ້ ບໍ່ໃສ່ຫັ້ນໃສ່ນີ້ຫັ້ນນະ. ໂດຍ. ຫຼາຍຢ່າງບໍ່ຫຼາຍຢ່າງ ຈື່ເສີຍ. ຈື່. ເອີ ທັງໆທີ່ຈົດບໍ່ເປັນໃດ໋. ໂດຍ ເພາະວ່າບໍ່ເປັນໜັງສືກໍເຮົາຕ້ອງຫາຈື່ນະ. ອາໄສຄວາມຈຳເນາະ. ອາໄສຄວາມຈຳເອົາ. ບໍ່ໄຫວດອກໄງ ເອົາ ມັນຫຼາຍເນາະ. ເອີ ຕັ້ງເທື່ອພັດ ອ້າວ ເຂົາບັງເຮົາແລ້ວ ຕ້ອງຈື່ແລ້ວເນາະ. ຈຳເປັນຕິ ຈື່ບໍ່ໄດ້ ຈຳເປັນແລ້ວ. ໂອ້ຍ ພີ່ນ້ອງເອີຍ ຖືຮູບກໍມີສະໝອງ. ເອົາເນາະ ກະດີລະ ເປັນການດີທີ່ວ່າໃຊ້ຄວາມຈຳແບບຈຳງ່າຍຈຳໄດ້ແມ່ນນະ. ເອີ ກໍຊິວ່ານີ້ ເອົາ ມີການປ່ຽນແຜນໜ້ອຍໜຶ່ງເນາະ. ໂດຍ. ປ່ຽນຈາກເສົາປູນມາເປັນເສົາໄມ້ບາດນີ້. ໂດຍ. ແຕ່ວ່າຮູບຊົງນີ້ເອົາເປັນຊົງໂມເດີນແມ່ນບໍ່? ໂດຍ. ອໍ ສອງຊັ້ນເລີຍບໍ່ເຮີ້ຍ? ຊັ້ນດຽວຈັກຊິໄດ້ຈັກບໍ່ ຊິແລ້ວຈັກບໍ່ເນາະ. ເອົາ ກໍສອງຊັ້ນກັນນີ້ແຫຼະ ກໍຄືອັນເຮືອນນີ້ແຫຼ້ວ ນ້ອຍໆ ອັນ ເຈົ້າເຫັນບໍ່ເຮືອນ? ບໍ່ແມ່ນ ບໍ່ແມ່ນເຮືອນຫຼານນ້ອຍ ເຮືອນອັນນ້ອງນ້ຳເພິ່ນນີ້ ບໍ່ເຫັນຈັກເທື່ອບໍ່? ເຮືອນນ້ອງໄຊກໍເຫັນຢູ່ບໍ່? ເຮືອນນ້ອງໄຊເຫັນແລ້ວ. ເອີ ນັ້ນແຫຼະ ມັນກໍຊິເປັນສອງຊັ້ນຈັ່ງຊັ້ນແຫຼະ ຊົງໂມເດີນນະ. ຕົວແຫຼະ. ເອີ ສອງຊັ້ນ ເຈົ້າຈະກໍ່ກໍໄດ້ ເຈົ້າມີງົບ ຂ້າງລ່າງກະ ເຮົາກໍ່ ເຮົາຕ້ອງເຮັດສູງເນາະ. ເອີ ຕ້ອງຍົກສູງຂຶ້ນອີກ ໄດ້ຄືກັນ ແບບວ່າເຮົາບໍ່ຕ້ອງຈົ່ງອັນຢູ່ເທິງສູງຫັ້ນນະ ເອົາແບບບາລານກັນນະ ທາງລ່າງຈັກແມັດ ຈາກຕີນເສົາຂຶ້ນໄປຫາຄືນີ້ຈັກແມັດ ແລ້ວບັດນີ້ຈາກຄືຂຶ້ນໄປເທິງພຸ້ນຈັກແມັດ ຈັ່ງຊີ້ນະ ປະມານນັ້ນ. ແລ້ວກໍວ່າມັນສູງ ເຮົາກະນັ້ນແຫຼະ ກະແມ່ນກໍ່ທາງລ່າງ ເຮົາຫາເງິນຫາຄຳໄດ້ກະເຮັດເປັນບ້ານສອງຊັ້ນໂລດລະ. ບໍ່ ເລື່ອງອື່ນນີ້ພໍ່ຢາກເວົ້າພື້ນໃສ່ລູກ ອັນນີ້ເວົ້າ ໂດຍ ໂດຍ ສົມມຸດໃສ່ນະ. ແຕ່ເລື່ອງອື່ນບໍ່ຕິດອກ ນີ້ເຊົ່າຫຍັງກໍແລ້ວແຕ່ ແຕ່ຫາກວ່າຕາມພໍ່ເບິ່ງນີ້ ພະດານນີ້ກໍມັນຊິບໍ່ໝັ້ນປານໃດ. ຄັນວ່າຝາແປ້ນຄືເກົ່າຊິໝັ້ນ. ເອີ ນັ້ນນະ ຝາແປ້ນນັ້ນບໍ່? ໂດຍ. ແມ່ນ ອັນນີ້ເຮົາບໍ່ຖຽງ ເພາະວ່າໜຶ່ງມານີ້ຖືວ່າໝັ້ນຄົງທີ່ສຸດເດ້ພີ່ນ້ອງເອີຍ ຝາແປ້ນນີ້. ໂດຍ ໂດຍ. ຖາມຄວາມແຂງແຮງ ຄວາມແໜ້ນໜາ ແມ່ນໄມ້ແປ້ນ. ເອີ ຕົວໄມ້ນີ້ ຖ້າວ່າເລື່ອງສວຍງາມກໍອາດຈະບໍ່ງາມປານໃດແຫຼະ ມັນອາດຈະສູ້ຕົວແຜ່ນໄມ້ພາເຊລາບໍ່ໄດ້ ຄວາມງາມ. ແມ່ນ ຖືກແລ້ວ. ເອີ ແຕ່ວ່າຄວາມແຂງແຮງ ຄວາມທົນທານນີ້ຊິບໍ່ປານໃດເພິ່ນພຸ້ນນະ. ແມ່ນ ແມ່ນ. ເອີ ຕົວໄມ້ພາເຊລານີ້ຊິບໍ່ແຂງແຮງປານໃດ ຫາກແຕ່ວ່າງາມບໍ່ງາມ. ແມ່ນ. ຫາກແຕ່ມັນກໍບໍ່ແຕກງ່າຍດອກ ມັນຢູ່ສູງຢູ່. ແຕ່ວ່າຝາແປ້ນນີ້ມັນແຂງນະ. ແມ່ນ. ແລ້ວມັນດົນນະ. ດົນທົນ ຍອມຮັບເລີຍໄມ້ນີ້. ເອີ ໄມ້ນີ້ກໍ ເອີ ຄິດເບິ່ງ ຄຳຍຸກບໍ່ຖືກຈັງຫວະເພິ່ນຍັງຫັກເດ້. ຫັກໂຕໄມ້ພາເຊລານະ. ແມ່ນ. ມັນພອຍ. ແມ່ນ ມັນພອຍ ເພາະມັນເປັນປູນເດ້. ແມ່ນ. ເພິ່ນມາບົດໃສ່ກັນ ມັນມາອັດອອກມານັ້ນນະ. ອັນນີ້ລະເຮົາເວົ້າພື້ນ ແຕ່ວ່າເວົ້າພື້ນແລ້ວຄວາມຈິງບໍ່ໝັ້ນອີ່ຫຼີ. ແມ່ນ ຕາມຫຼັກ ໂດຍ ໂດຍ ແມ່ນ ແຕ່ວ່າຄວາມງາມກໍຄືເວົ້າຫັ້ນແຫຼະ ສູ້ເພິ່ນບໍ່ໄດ້. ຄັນເວົ້າເລື່ອງງາມນີ້ມັນງາມແທ້. ເອີ ແຕ່ງາມບໍ່ໝັ້ນຫັ້ນແຫຼະລູກເອີຍ. ແມ່ນ. ມັນບໍ່ດົນ. ເຮົາວ່າຊິປ່ຽນໃໝ່ ມັນກໍບໍ່ມີປັນຍາ ບອກວ່າຄືໝູ່ນີ້ ໂອ້ ໃຊ້ດິນໂຕເດ້ ໂຕສົມມຸດວ່າປຸກຢູ່ໃສ? ນີ້ເດ້. ຢູ່ໝ່ອງໃດໂຕ? ໃສ່ກໍໄດ້ໝົດ. ຮະ? ຢູ່ໂນນຫັ້ນເດ້. ໂນນເທິງໂນນນະ. ໂດຍ. ໂອ້ຍ ວ່າຊິເອົາດິນໂຕໂນນຫັ້ນມາຖົມຢູ່ໃນກົກກ້ວຍຫັ້ນ ແລ້ວກໍມາຕັ້ງຢູ່ໃນກົກກ້ວຍ. ກວດດິນໂຕເທິງລົງມາ. ໂດຍ. ມາໃສ່ຢູ່ໝ່ອງດຸບໆນີ້. ແມ່ນ. ເອີ ໃຫ້ມັນສູງໆຢູ່ໝ່ອງນີ້ ຊິຕັ້ງຢູ່ໝ່ອງນີ້ບາດນີ້. ໂດຍ. ຂ້າງກົກມ່ວງນີ້ພີ່ນ້ອງ ກົກກ້ວຍຕົງນີ້. ໝາກມ່ວງມັນຈົ່ງໄວ້ໃຫ້ມັນຮົ່ມ. ເພື່ອຜູ້ໃຫຍ່ໃຈດີເພິ່ນມາແລ້ວກໍຈອດລົດໄວ້ຫັ້ນ. ເອີ ພໍໄດ້ ໃຫ້ມັນຮົ່ມເນາະ. ໂດຍ. ເອີຍ ເອົາ ຈັ່ງໃດກະໄດ້ເບິດເນາະ ເສົາໄມ້ ໂດຍ ຫຼືຊິເປັນເສົາປູນ ກະດີໃຈນຳ ທາງອ້າຍກະໄດ້ ຖ້າວ່າມີຜູ້ໃຫຍ່ໃຈດີເພິ່ນຊົດຊ່ອຍເຂົ້າມາເນາະ. ໂດຍ ຂອບໃຈ. ໂດຍ ດີໃຈນຳຫຼາຍໆ ເພາະວ່າມັນກະ ໂອ້ຍ ຄືວ່າແຫຼະພີ່ນ້ອງເອີຍ ໃນການຈະເຮັດເຮືອນຫຼັງໜຶ່ງເພື່ອຊິແລ້ວນີ້ກະບໍ່ແມ່ນຂອງງ່າຍ. ແມ່ນ. ໃຊ້ເງິນຢ່າງຫຼາຍແທ້ເດ້. ເພາະວ່າມັນ ເຄື່ອງຂອງຄູ່ມື້ນີ້ເນາະ ມັນກະແພງ ຄືວ່ານະ ມັນບໍ່ຄືສະໄໝແຕ່ກີ້. ແພງແລ້ວ. ສະໄໝແຕ່ກີ້ນີ້ກະ ໂອ້ຍ ພີ່ນ້ອງເອີຍ ຖືວ່າ ອັນ ບໍ່ແພງສ່ຳນີ້ຫັ້ນນະ ດຽວນີ້ນີ້ ປາດໂທ້ ແພງ. ສຸດຍອດ ຊິວ່າແນວໃດ. ເວົ້າແລ້ວກະຄຸຍແລ້ວກະຍາວ. ໂຕມີຜ້າຂຽວຜ້າບັດຢູ່ບໍ່? ໂຕເອົາໄປປົກເດີ ອັນປູນນັ້ນເດີ. ໂດຍ ໂດຍ. ເຮົາຢ້ານແບບວ່ານ້ຳໝອກມັນຕົກ ຫຼືວ່າຢ້ານຝົນມັນຕົກກາງຄືນ ພັດປຽກແລ້ວພັດຖິ້ມຊື່ໆໄດ໋. ແມ່ນ ມັນແຂງ. ແມ່ນ ມັນແຂງ ຖິ້ມຊື່ໆໄດ້ ເສຍດາຍແຫຼະ. ມີຢູ່ ໄປວັດ ໃຫ້ເຂົາປົກໃຫ້. ຖ້າມີແລ້ວເອົາໄປປົກຊະ. ໂດຍ. ນີ້ແຫຼະ ຊ່າງພໍດີ ມື້ອື່ນຊິໄດ້ມາ. ອ້າວ ເຂົາເລີຍເຂົາ ຄັນວ່າມື້ອື່ນຍັງບໍ່ມາແລ້ວລະ ສາມ ຈັກມື້ແລ້ວເພິ່ນຢຸດນີ້? ສາມມື້ນີ້ແລ້ວ. ສາມມື້ແລ້ວ. ສາມມື້ນີ້ແລ້ວ. ທຳອິດຫັ້ນ ເຮັດທຳອິດຫັ້ນຢຸດສອງມື້ເລີຍ. ເປັນຫ້າມື້ແລ້ວ ເຂົາຢຸດນະ. ປາດ ເມື່ອຍນຳແດ່ເນາະ. ລະຄືຫຼາຍນັ້ນລະຄື ເຮັດກໍບໍ່ງາມຕິຕຸ. ແມ່ນ. ແຖມເຮັດບໍ່ງາມ ແຖມຢຸດດຸອີກເນາະ. ແມ່ນ. ໂອ້ຍ ເອົາ ອົດເອົາ ຖ້າໃຈລໍຈັກໜ້ອຍ. ເອົາ ຢ່າລືມເດີນ້ອງເດີ. ໂດຍ. ຢ່າລືມເດີ. ພາກິນເຂົ້າແລງກັນຍັງມື້ນີ້? ຈັກກິນເຂົ້າກັບຫຍັງ. ໄປ ແລ້ວກັນບາດນີ້ ຊິບໍ່ໄດ້ຈ້ຳແຈ່ວຊິບໍ່ເດ້? ຈ້ຳແຈ່ວຫັ້ນແຫຼະ. ເອີຍ ເນາະ ເຮົາກໍບໍ່ໄດ້ຊື້ຫຍັງມາຊ້ຳ. ບໍ່ເປັນຫຍັງ. ໝູ່ຊິກິນບໍ່ໝາກສາລີ ເຮົາຊິເອົາໃຫ້? ໝາກສາລີບໍ່? ໝູ່ຊິເອົາຢູ່ບໍ່? ກິນນະ. ກິນຢູ່ບໍ່? ຄັນກິນແລ້ວມາເອົານຳເຮົາພີ້ມາ. ຕູ້ເຮືອນປະຕູ ປະຕູກິນມາ. ບໍ່ໄດ້ຊື້ຫຍັງ. ຢ້ານອ້າຍກິນນຳ. ຮະ? ຢ້ານອ້າຍກິນ ຢ້ານ ບໍ່ນະ. ກິນແລ້ວມື້ກີ້ນີ້. ຊິເອົາມາໃຫ້ ຖ້າຈັກໜ້ອຍຊັ້ນ. ນັ່ງຖ້າ ນັ່ງຖ້າ ຊິດີນອກເພິ່ນກ່ອນພີ່ນ້ອງເອີຍ. ເນາະ ມືດເດ້ ຕິດແລ້ວເຮີ້ຍ. ໂອ້ ດີໃຈຈັງ ໄຟຕິດແລ້ວ. ໄຟຕິດແລ້ວ ໄຟຕິດແລ້ວ ຮຸ່ງແລ້ວບາດນີ້ເນາະ. ຈົ່ງໃຫ້ລູກກິນພີ່ນະ. ບໍ່ເປັນຫຍັງ ເອົາຊື້ມາຕ້ອນນີ້ແຫຼະ ຊື້ໄວ້ສູ່ກັນກິນນີ້ແຫຼະ. ຂອບໃຈ. ໂອເຄ ໄປສູ່ກັນກິນເດີ ທາງປະຕູເດີ. ໂອເຄ ໄປ ບາດນີ້ເຮົາກັບກ່ອນ ອາບນ້ຳໃນກ່ອນ ເຮົາກໍໄດ້ ຢູ່ດີມີແຮງ ສະບາຍດີເດີ. ໂອເຄ ສະບາຍດີ ສະບາຍດີ. ມືດແລ້ວ ມືດແລ້ວເນາະ. ໂອເຄ ຮະ ຫຍັງເນາະບາດນີ້? ຫຍັງເດ້? ມົດແດງເຫລອ? ເຫັນຢູ່ ບຸນເຮັດຂ້ອຍແລ້ວບາດ. ໄປປະໄວ້ໃນເງົາມ່ວງບໍ່? ມັນກໍຮຽບຮ້ອຍແລ້ວ ກໍບໍ່ເຮັດແລ້ວນະ. ມັນເຂົ້າຮູເລີຍລູກເອີຍ. ມັນຊິເຂົ້າເບິດແລ້ວຕູ້ເອີຍ. ລູກມັກກິນ ໃສ່ ລະ ໂອ້ ເຕັມຢູ່. ຕາຍຄັກບາດນີ້. ເອົ້າ ຄົນວ່າຈະນັ່ງຢູ່ນີ້. ໂອ້ຍ ລືມເບິ່ງ ລືມເບິ່ງ. ໃສ ເບິດແລ້ວ ເບິດແລ້ວວ່ານີ້ລະ. ໝົດແລ້ວ. ເຮົາຖືເອົາ ຖືເອົາໂຕນີ້. ນີ້ ສະອຸຍ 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 ສະມຸຍ ເອົາໄຟກາງບໍ່ເຈົ້າ? ຮະ? ນີ້ໄຟກາງນີ້ ລົດ ລົດ ໂອ້ ມີ ໄປ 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 ພໍດີ ໄປ ກັບກັນເດີນ້ອງເດີ. ໂອເຄ ໂອເຄ ໄປ ໄປ ໂດຍ ໄປ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເນາະ. ຜິດພາດປະການໃດ ກາບຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີ ໃນຄລິບນີ້ເນາະ. ພົບເຈີກັນຄລິບໜ້າ ພີ່ນ້ອງ ລ່ຳລາແລ້ວ ສະບາຍດີ.